ຈົ້າ. ໂອ້ຍ ຕັ້ງແຕ່ຂ້ອຍກັບເຈົ້າອອກກັນມາຫຼາຍປີ ຊີວິດເຮົາບໍ່ໄດ້ຫຍັງດີຂຶ້ນເລີຍເດ້. ເບິ່ງບັກຊຽງຫຸຍນະ ມັນເອົາເມຍ 2 ປີ ມັນໄດ້ລູກສາມຄົນ. ເອີ ຂ້ອຍມີໝູ່ຜູ້ໜຶ່ງແນະນຳມາ ລາວບອກໃຫ້ເອົາຢາມາຕົ້ມໃຫ້ກິນ. ດຽວຂ້ອຍໄປເອົາໃຫ້ເດີ ຖ້າເບິ່ງ. ນີ້ ນີ້ມັນນ້ຳອີ່ຫຍັງນີ້? ເອົ້າ ຮາກຜັກຕຳນິນເດ້. ແລ້ວມັນມີສັບພະຄຸນຈັ່ງໃດ? ບຳລຸງສາຍຕາ ແລ້ວກະຊ່ວຍເພີ່ມສະມັດຕະພາບຂອງເຈົ້າຫັ້ນນະ ເພື່ອເຮົາຊິມີໂອກາດມີລູກນຳເພິ່ນເດ້. ລົດຊາດມັນກໍດີຢູ່ເດ້. ມັນກໍອາດຊ່ວຍເຮົາໄດ້ເດ້. ໄປເນາະ. ຕຳນິນ ນອກຈາກຈະເປັນອາຫານ, ເປັນສິນຄ້າແລ້ວ ຍັງເປັນຢາທີ່ມີສັບພະຄຸນຫຼາກຫຼາຍ, ຊ່ວຍບຳລຸງສາຍຕາ, ບຳລຸງຮ່າງກາຍ, ເພີ່ມຄວາມໝັ້ນໃຈໃຫ້ແກ່ທ່ານຊາຍ, ໃຫ້ຮູ້ສຶກວ່າກັບມາເປັ່ງປັ້ງ, ນົກເຂົາຂັນດີ, ລຸກແລ້ວບໍ່ລົ້ມເລີຍ. ເມື່ອພວກເຮົາຮູ້ແລ້ວວ່າຜັກຕຳນິນເປັນຢາທີ່ມີສັບພະຄຸນດີເລີດ, ເພາະສະນັ້ນພວກເຮົາຄວນຈະປູກໄວ້ໃນຄົວເຮືອນຫຼາຍໆ ຫຼືວ່າປູກເປັນສວນເພື່ອເປັນສິນຄ້າ, ເປັນລາຍໄດ້ໃຫ້ແກ່ຄອບຄົວ. ສະບາຍດີ. ຂາຍຜັກຕຳນິນນີ້ຂາຍຈັ່ງໃດເນາະ? ໂລໜຶ່ງ 12,000. ແມ່ນແລ້ວ. ແລ້ວຊື້ມາຕໍ່ຈາກເຂົາເຈົ້າ ຫຼືວ່າປູກເອງ? ຊື້ຕໍ່ເຂົາເຈົ້າມາ. ຊື້ຕໍ່ເຂົາເຈົ້າໂລຈັ່ງໃດ? ໂລລະ 10,000. ແມ່ນ. ຜັກນີ້ຂາຍທຸກມື້ຫວາ ຫຼືວ່າຂາຍແຕ່ ຂາຍທຸກມື້. ແມ່ນ. ເປັນອາຊີບປະຈຳວັນ ເພາະວ່າອາຊີບແມ່ຄ້າຂາຍຜັກ. ຜັກຕຳນິນນີ້ນອກຈາກເອົາໄປປຸງແຕ່ງອາຫານແລ້ວ ມັນຍັງມີເອົາໄປເຮັດຢ່າງອື່ນໄດ້ຢູ່ຫວາ? ໄປຕົ້ມໃສ່ເຂົ້າໃຫ້ລູກກິນ ແລ້ວກໍມີສັບພະຄຸນບຳລຸງສາຍຕາຂອງຜູ້ເຖົ້າ ແລ້ວກໍໃສ່ເອາະ ໃສ່ແກງ ໄດ້ຫຼາຍໆຢ່າງ ທີ່ອັນນັ້ນລວກ ຫຼືວ່າຫຍັງກໍໄດ້ໂຕນີ້.